ໃນວັນທີ 31 ມີນາ 2025 ທີ່ກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດກິດຈະກຳການປະກວດບົດຄວາມ ພາຍໃຕ້ຫົວຂໍ້ ພ້ອມກັນສ້າງຄວາມເຂັ້ມແຂງ ແລະ ປະກອບສ່ວນໃນການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອຄວາມສະເໝີພາບໃນການເຄົາລົບສິດທິເຊິ່ງກັນ ແລະ ກັນ. ກິດຈະກຳການປະກວດບົດຄວາມພາຍໃຕ້ຫົວຂໍ້ ພ້ອມກັນສ້າງຄວາມເຂັ້ມແຂງ ແລະ ປະກອບສ່ວນໃນການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອຄວາມສະເໝີພາບໃນການເຄົາລົບສິດທິເຊິ່ງກັນ ແລະ ກັນ. ໃຫ້ກຽດເຂົ້າຮ່ວມໂດຍມີທ່ານ ພັນສອນ ວິພາວັນ ຮັກສາການຫົວໜ້າກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ສະຫຼັກຈິດ ສຸນທອນ ຫົວໜ້າໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ມີຄະນະກຳມະການ ແລະ ຜູ້ສົ່ງບົດຄວາມເຂົ້າຮ່ວມ. ທ່ານນາງ ສະຫຼັກຈິດ ສຸນທອນ ໄດ້ກ່າວວ່າ ເພື່ອເປັນການຈັດຕັ້ງປະຕິບັດບັນດາກິດຈະກຳທີ່ໄດ້ລະບຸໄວ້ໃນບົດບັນທຶກການຮ່ວມມື ກົມຂະບວນການຊາວໜຸ່ມ ຮ່ວມກັບສະມາຄົມພັດທະນາບົດບາດຍິງຊາຍ ໄດ້ຈັດກິດຈະກຳໃຫ້ຄວາມຮູ້ກ່ຽວກັບບາງປະມວນກົດໝາຍອາຍາ ທີ່ຕິດພັນກັບການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ທາງສື່ສັງຄົມອອນລາຍ, ວິທະຍຸ 90.0 ເມກາເຮີດ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ນັບແຕ່ວັນທີ 14 ມີນາ 2025 ມາຮອດປັດຈຸບັນ ມີຜູ້ເຂົ້າຊົມຈຳນວນ 2,903 ຄົນ. ກິດຈະກຳຕອບທາງລາຍການວິທະຍຸສິນໄຊ ມີຜູ້ສົນໃຈໃນການມີສ່ວນຮ່ວມຈຳນວນ 15 ຄົນ ແລະ ກິດຈະກຳແຂ່ງຂັນປະກວດບົດຄວາມສັ້ນ ພາຍໃຕ້ຫົວຂໍ້ ພ້ອມກັນສ້າງຄວາມເຂັ້ມແຂງ ແລະ ປະກອບສ່ວນໃນການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອຄວາມສະເໝີພາບໃນການເຄົາລົບສິດທິເຊິ່ງກັນ ແລະ ກັນ. ນັບແຕ່ວັນທີ 12 ຫາ 25 ມີນາ 2025 ມີຜູ້ສົ່ງຜົນງານເຂົ້າປະກວດ 46 ຄົນ, ໃນນີ້ອາຍຸ 10 ຫາ 14 ປີ ມີ 21 ຄົນ, 15 ຫາ 18 ປີ ມີ 20 ຄົນ, ຍິງ 11 ຄົນ, 19 ຫາ 35 ປີ ມີ 24 ຄົນ, ເປັນຍິງ 13 ຄົນ. ການເຮັດກິດຈະກຳເຜີຍແຜ່ຄວາມຮູ້, ປະກວດບົດຄວາມ ແລະ ຖາມຕອບ ທັງສາມກິດຈະກຳນີ້ ເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດຂອງພັກ, ພິເສດແມ່ນວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ທັງເປັນການເປີດໂອກາດໃຫ້ຊາວໜຸ່ມໄວໜຸ່ມໄດ້ມີສ່ວນຮ່ວມໃນການເຂົ້າເຖິງຂໍ້ມູນຂ່າວສານທີ່ເປັນປະໂຫຍດ, ໃຫ້ມີຄວາມເຂົ້າໃຈຫຼາຍຂຶ້ນກ່ຽວກັບການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ. ເຊິ່ງກິດຈະກຳການປະກວດບົດຄວາມໃນຄັ້ງນີ້ມີລາງວັນເປັນເງິນສົດເປັນຂອງຂວັນມອບໃຫ້, ໂດຍຄັດເລືອກທາງດ້ານເນື້ອໃນບົດຄວາມ ແລະ ຈັດອັນດັບຜູ້ໄດ້ຮັບລາງວັນປະກອບມີ ລາງວັນຊະນະເລີດອັນດັບທີ 1 ແມ່ນທ້າວ ຕົງ ຈັກກິດ ອາຍຸ 22 ປີ ເປັນອາຈານສອນຢູ່ໂຮງຮຽນແສງສະຫວັນແຫ່ງທີ 3 ໄດ້ຮັບລາງວັນເປັນເງິນສົດ 1 ລ້ານ 5 ແສນກີບ. ລາງວັນທີ 2 ນາງ ເກດມະນີ ສີອັກຂະສອນ ອາຍຸ 18 ປີ ເປັນນັກສຶກສາຈາກມະຫາວິທະຍາໄລແຫ່ງຊາດ ໄດ້ຮັບລາງວັນເປັນເງິນສົດ 1 ລ້ານກີບ. ລາງວັນທີ 3 ນາງ ວາລິນິນ ແກ້ວຈອມສີ ອາຍຸ 21 ປີ ກຳລັງສຶກສາຢູ່ຕ່າງປະເທດ ໄດ້ຮັບລາງວັນເປັນເງິນສົດ 8 ແສນກີບ ແລະ ລາງວັນຊົມເຊີຍມີສອງລາງວັນຄື ທ້າວ ບຸນມີ ທຳມະວົງ ອາຍຸ 21 ປີ ນັກສຶກສາຈາກມະຫາວິທະຍາໄລແຫ່ງຊາດ ແລະ ທ້າວ ລັດທິສິດ ຕິພອນ ອາຍຸ 26 ປີ ອາຈານສອນຢູ່ໂຮງຮຽນແສງອາທິດ ຈະໄດ້ຮັບລາງວັນເປັນຂອງຂວັນຈາກໂຄງການ.